ຢ້ານເລີຍ. ອຸ້ຍ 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 ສູ ສູ ອຸ້ຍ ອຸ້ຍ ເອົາແມ່. ອຸ້ຍ ປ້າ ປ້າ ນີ້ ນີ້ ໄປກ່ອນນີ້ ນີ້ ນີ້ ໄປກ່ອນ. ໃສພວກທີ່ຮັກຊາດນະ ອອກມາປົກປ້ອງຄົນລາວເບິ່ງດູ ທີ່ຖືກຄົນຈີນລຸມຕີນີ້. ເຫັນມາຫຼາຍເທື່ອແລ້ວແບບນີ້ຫັ້ນນະ. ອອກມາເວົ້າເບິ່ງດູ ອອກມາວິຈານເບິ່ງດູ. ພວກທີ່ເວົ້າໃຫ້ກູດີໆຫັ້ນ ອອກມາເວົ້າເບິ່ງ. ລອງປົກປ້ອງເບິ່ງດູຄົນລາວນຳກັນນີ້. ເກັ່ງນຳແຕ່ນຳກູນີ້ແຫຼະ. ກົດໝາຍຢູ່ໃສ ເອົາມາໃຊ້ເບິ່ງດູ ອັນກົດໝາຍບ້ານເຮົາຫັ້ນ. ຢ່າກະຈອກຫຼາຍເນາະ. ອອກມາເວົ້າໂລດ. ຊິພາທຸກຄົນໄປເບິ່ງສອງເຫດການເນາະ ສອງຄລິບເນາະ. ຄລິບແລກກໍຄືເປັນໄຟໄໝ້ເນາະທຸກຄົນ ແລ້ວກໍບໍ່ມີລົດດັບເພີງ ບໍ່ມີຫຍັງເລີຍເນາະ. ແລ້ວມັນກໍເກີດເຫດການໄຟໄໝ້ແບບນີ້ມາຫຼາຍຄັ້ງຫຼາຍເທື່ອເນາະທຸກຄົນ. ເຫດການທີສອງກໍຄືຄົນຈີນຕັນນ້ຳໄວ້ໃຊ້ເນາະ ປູກກ້ວຍເນາະ ແຕ່ປະຊາຊົນລາວໄດ້ຮັບຄວາມເດືອດຮ້ອນ. ອັນນີ້ກໍເປັນອີກບັນຫາໜຶ່ງ. ເຮົາໄປເບິ່ງຄລິບກັນກ່ອນເນາະທຸກຄົນ. ຈີນຕັນນ້ຳເທົາພີ່ນ້ອງ ໄປບໍ່ໄດ້. ຈີນອັດນ້ຳເທົາ ສວນກ້ວຍ. ສະເໜີການຈັດຕັ້ງເຮົາມາເບິ່ງເດີ ນ້ຳນີ້ປະຊາຊົນທ່ຽວນີ້ ແຕ່ວ່າຈີນຕັນເລີຍ ບໍ່ໃຫ້ປະຊາຊົນທ່ຽວເລີຍ. ບໍ່ ນ້ຳນີ້ແຫ້ງເບິດເລີຍ ຢູ່ບ້ານຫາດທາ ເມືອງແກ້ວອຸດົມ ແຂວງວຽງຈັນ. ເພິ່ນຊິເຮັດແນວໃດນີ້ນະ ເພາະວ່າດຽວນີ້ໄປໄຮ່ໄປສວນນີ້ເມືອບໍ່ໄດ້. ດຽວນີ້ປານີ້ຕາຍເບິດນີ້ ແຫ້ງເບິດນີ້ ຕັນເບິດເລີຍ. ຈີນຕັນ ນີ້ສວນກ້ວຍຈີນນີ້ນະ ຕັນເລີຍ. ນ້ຳນີ້ປ່ອຍນ້ຳຢາໃສ່ນີ້ ປາຕາຍບັກຫຼາຍໆ. ຕັນເລີຍ ດຽວນີ້ໄປບໍ່ໄດ້ພີ່ນ້ອງເອີຍ ເມືອບໍ່ໄດ້. ຖ້າເປັນປະເທດທີ່ມີໄອຄິວສູງ ເຂົາຊິກ້າວິຈານລັດຖະບານເນາະ ກ້າເວົ້າກ້າວ່າໃຫ້ລັດຖະບານ ເພາະວ່າບັນຫານີ້ມັນເກີດຂຶ້ນກັບພວກເຈົ້າເອງເນາະ ຜົນກະທົບມັນຢູ່ທີ່ພວກເຈົ້າ ເກີດຂຶ້ນກັບປະຊາຊົນເອງ. ເຮົາກໍຕ້ອງມີປາກສຽງເນາະ ເພາະວ່າມັນເປັນສິດທິຂອງພົນລະເມືອງ ສິດປາກເວົ້າຂີດຂຽນເນາະ. ເຊິ່ງບັນຫານີ້ນະ ມັນກໍເກີດຫຼາຍເນາະ ເກີດຫຼາຍແຮງເນາະທຸກຄົນ. ບໍ່ວ່າຊິເປັນໄຟໄໝ້ນີ້ກະເກີດ ແລ້ວກະບໍ່ມີຄົນມາອອກ ບໍ່ມີຄົນມາວິຈານ ບໍ່ມີຄົນມາວ່າ ມັນກໍຊິເກີດແບບນີ້ໄປເລື້ອຍໆເນາະ. ແລະການທີ່ໃຫ້ຄົນຈີນນີ້ນະ ມາຢູ່ເໜືອອິດທິພົນຂອງຄົນລາວຫຼາຍເກີນໄປເນາະ ມັນກໍເຮັດໃຫ້ເກີດບັນຫາເກີດຂຶ້ນ ຢ່າງເຊັ່ນເຄສທີ່ວ່າ ກັ້ນນ້ຳໄວ້ໃຊ້ ແຕ່ຄົນລາວໄດ້ຮັບຜົນກະທົບ ເພາະວ່າຄົນຈີນເອົາປຽບຄົນລາວ. ເຊິ່ງເລື່ອງນີ້ນະ ຂ້ອຍຄິດວ່າດີບໍ່ດີນະ ທາງການນຳນັ້ນແຫຼະເປັນຄົນອະນຸຍາດໃຫ້ເຂົາເຮັດເນາະ ເປັນຄົນອະນຸຍາດໃຫ້ຄົນຈີນພວກນີ້ກັກນ້ຳໄວ້ເນາະ ອະນຸຍາດ ກະແມ່ນມີສ່ວນທີ່ວ່າໃຫ້ຄົນຈີນມາປູກກ້ວຍປູກຫຍັງເນາະ ເຮັດທຸລະກິດເຮັດຫຍັງຢູ່ບ້ານເຮົາ ເຮັດການກະເສດຢູ່ບ້ານເຮົາ ແຕ່ວ່າມັນກໍຕ້ອງມີກົດໝາຍຄຸ້ມຄອງເນາະ ບໍ່ແມ່ນວ່າເຂົາຢາກເຮັດຈັ່ງໃດກໍໃຫ້ເຂົາເຮັດໄປເນາະ. ເຊິ່ງແບບນີ້ມັນຖືວ່າມັນເອົາປຽບປະຊາຊົນເນາະ ມັນຂາຍຊາດອີກແບບໜຶ່ງ ຂາຍຊັບພະຍາກອນໃຫ້ກັບຄົນຕ່າງຊາດ. ອັນນີ້ແຫຼະເຂົາເອີ້ນວ່າການບໍລິຫານຈັດການທີ່ລົ້ມເຫຼວຂອງລັດຖະບານ. ຄົນຈີນທີ່ຢູ່ລາວຄືຄົນຈີນທີ່ບໍ່ມີຄຸນນະພາບເນາະ ຄົນຈີນຕ່ຳເນາະ ຄວາມຄິດຕ່ຳ. ອັນນີ້ລັດຖະບານກໍຄວນເບິ່ງຄືນເລື່ອງການປ່ອຍໃຫ້ຄົນຈີນມາເຮັດທຸລະກິດ ມາເຮັດການກະເສດຢູ່ບ້ານເຮົາເນາະ ກໍຕ້ອງມີກົດໝາຍຄຸ້ມຄອງຄວບຄຸມເຂົາ ບໍ່ແມ່ນວ່າໃຫ້ເຂົາເອົາປຽບປະຊາຊົນຂອງຕົວເອງ. ເຮົາຕ້ອງປົກປ້ອງຜົນປະໂຫຍດຂອງປະຊາຊົນຂອງຕົວເອງ ບໍ່ແມ່ນໄປປົກປ້ອງຄົນປະເທດອື່ນ. ມັນກໍຕ້ອງມີກົດມີລະບຽບ ບໍ່ແມ່ນວ່າຢາກເຮັດຫຍັງກໍ ຢາກປ່ອຍນ້ຳເປື້ອນກໍປ່ອຍ ຢາກຂ້າປູຂ້າປາແບບໃສ່ສານເຄມີໃສ່ຫຍັງກໍໃສ່ ມັນບໍ່ຖືກຕ້ອງເນາະ. ແລ້ວຄົນທີ່ຮັບຜົນກະທົບກໍຄືປະຊາຊົນຂອງຕົວເອງ. ແລະຂ້ອຍ ບໍ່ແມ່ນຜູ້ທຸກຄົນກໍເຫັນແລ້ວເນາະວ່າເຫດການທີ່ມັນເກີດຂຶ້ນນີ້ນະເນາະ ລັດຖະບານ ເຈົ້າໜ້າທີ່ ຫຼືວ່າການນຳອີ່ຫຍັງຕ່າງໆ ຕ້ອງຢູ່ເບື້ອງຫຼັງເລື່ອງພວກນີ້ເນາະ ຕ້ອງຢູ່ແນ່ນອນ ຕ້ອງໄດ້ ເຂົາເອີ້ນວ່າໄດ້ເງິນຈາກພວກນີ້ ໄດ້ຜົນປະໂຫຍດຈາກພວກນີ້ແນ່ນອນເນາະ ມັນເຖິງເຮັດໄດ້ປານນີ້. ມັນກ້າເຮັດປານນີ້. ທຸກຄົນຄິດເບິ່ງແມ້ວ່າ ປົກກະຕິຄັນວ່າມາຢູ່ນຳຄົນລາວ ມີພື້ນທີ່ຕິດກັບຄົນລາວເນາະ ປູກກ້ວຍປູກຫຍັງຕິດກັບທີ່ດິນຂອງຄົນລາວຫັ້ນນະເນາະ ມັນກໍຕ້ອງມີການໃຫ້ກຽດກັນ ບໍ່ແມ່ນວ່າຢາກເຮັດຫຍັງກໍເຮັດຕາມລຳພັງໃຈ. ຂ້ອຍຄິດວ່າການນຳເປັນຄົນອະນຸຍາດໃຫ້ເຂົາເຮັດ. ເວລາທີ່ຂ້ອຍອອກມາປົກປ້ອງຄົນລາວແບບນີ້ ພວກມະນຸດຖ້ຳມັນກໍຊິມາເວົ້າເນາະ ມາຕໍ່ຕ້ານຂ້ອຍເນາະ. ສຸເຈົ້າເບິ່ງແມ້ເນາະ ສະພາບບ້ານເມືອງເຮົາມັນມາຮອດຈຸດທີ່ວ່າ ເຮັດຫຍັງບໍ່ໄດ້ ເວົ້າຫຍັງບໍ່ໄດ້ ແລ້ວກາຍເປັນວ່າຂາຍແຜ່ນດິນ ຂາຍປະເທດ ຂາຍທຸກສິ່ງທຸກຢ່າງໃຫ້ກັບຕ່າງຊາດເບິດ. ຄົນລາວບໍ່ມີຜົນປະໂຫຍດ ບໍ່ໄດ້ຜົນປະໂຫຍດຫຍັງ. ໃຜທີ່ບໍ່ກ້າເວົ້າ ບໍ່ກ້າວ່າ ຢ້ານເນາະ ໃຫ້ສຸເຈົ້າຢ້ານໄປແບບນັ້ນເນາະ ເຫດການມັນກໍຊິເກີດແບບນີ້ໄປຕະຫຼອດເນາະ. ຖ້າບໍ່ເວົ້າບໍ່ວ່າ ແລ້ວກໍບໍ່ຕ້ອງອອກມາປົກປ້ອງພວກເຂົາ. ຜົນກະທົບມັນຢູ່ທີ່ພວກເຈົ້ານັ້ນເອງເນາະ ບໍ່ໄດ້ເກີດຂຶ້ນກັບຂ້ອຍເນາະ. ສະບາຍດີພີ່ນ້ອງ FC ຝັ່ງໄທຝັ່ງລາວ. ຊ່າງທ້າວເຫັນບັກຂຽວເນາະ ລົງເຟສ ຫຼືວ່າລົງຄລິບຄູ່ມື້ນີ້ແຮງໜັກໜ້າໄປເຕັກ ພີ່ນ້ອງຄົນລາວເຮົາເນາະ. ຝາກກົດໄລກົດແຊໃຫ້ເດີ ໃຫ້ບັກຂຽວໄດ້ຍິນແດ່ເດີ. ບັກຂີ້ກະຕຶກນະ ເຫັນແລ້ວໝັ້ນໄສ້ວ່າ ໂອ້ ເນາະ ມັນວິພາກວິຈານປະເທດລາວເນາະ ວິຈານລັດຖະບານ ວິຈານເບິດເນາະ ຂາຍຊາດບ້ານເມືອງ. ຄົນແບບນີ້ຫັ້ນ ໃນປະເທດລາວເຮົານີ້ 8 ລ້ານ 9 ລ້ານຄົນນີ້ນະ ມັນຊິມີຢູ່ຫວ່າງສ່ວນໜ້ອຍເນາະ 4-5 ຄົນ ຫຼື 10 ຄົນເນາະ ອອກມາເຮັດຄລິບວິພາກວິຈານລັດຖະບານຫັ້ນນະ. ບັກສັນດານ ກູເວົ້າຄວາມຈິງສູຮັບບໍ່ໄດ້ເອງເນາະ ພວກ IQ ຕ່ຳເນາະ. ຄົນປະເທດທີ່ເຂົາຈະເລີນ ຄົນທີ່ປະເທດທີ່ເຂົາມີ IQ ສູງໆ ເຂົາສາມາດວິຈານລັດຖະບານໄດ້ເນາະ ເພາະວ່າມັນຄືສິດ ມັນເປັນສິດຂອງປະຊາຊົນ ສິດທິປາກເວົ້າຂອງປະຊາຊົນ. ປະຊາຊົນໄດ້ຮັບຜົນກະທົບຈາກບັນຫາປາກທ້ອງ ປະຊາຊົນມີສິດເວົ້າ. ສະໝອງມຶງຄິດໄດ້ສ່ຳນີ້ບໍ່? ມັນເປັນຄົນຮັກຊາດ ຫຼື ຄັງຊາດ ຫຼືວ່າເປັນຄົນຂາຍຊາດ ພີ່ນ້ອງ? ເລື່ອງສ່ຳນີ້ມຶງຍັງຄິດບໍ່ໄດ້ເລີຍວ່າກູນີ້ເປັນຄົນແບບໃດ. ມຶງຖາມມຶງຫັ້ນກ່ອນ ມຶງເວົ້າອີ່ຫຍັງ? ມຶງໃບ້ວ່າ ມຶງເປັນບ້າຫວາ? ມັນເຮັດເພື່ອຄົນລາວ ມັນບໍ່ແມ່ນເນາະພີ່ນ້ອງ ມັນຂາຍພີ່ນ້ອງເອີຍ. ຂ້ອຍຄົນໜຶ່ງທີ່ຮັກຊາດ ແລ້ວກະປົກປ້ອງຊາດເນາະ ເພາະວ່າພໍ່ຂ້ອຍສອນມາ. ພໍ່ຂ້ອຍນີ້ເປັນທະຫານຜ່ານເສິກເນາະ ໃນຊ່ວງປົດປ່ອຍ 70 ປີທີ່ຜ່ານມາເນາະ ພໍ່ຂ້ອຍເປັນທະຫານເກົ່າເນາະ ແບກປືນຍິງກັບສັດຕູ. ພໍ່ຂ້ອຍເລົ່າໃຫ້ຂ້ອຍຟັງນີ້ ສ່ຳເບິ່ງໜັງພີ່ນ້ອງເອີຍ ແບກເຊ 97 ກິນເຂົ້ານີ້ກໍຕາກຝົນ ກິນເຂົ້າໃນຂຸມຕາກຝົນ ເພື່ອຊິຍາດປົກປ້ອງແຜ່ນດິນລາວໄວ້ນະ. ມຶງໃບ້ຫາຫົວປອດອີ່ຫຍັງມຶງ? ມຶງຮັກຊາດແບບໃດ? ຮັກຊາດແບບຜິດພ້ຽນທີ່ເຂົາສອນມຶງມາ ພວກມະນຸດຖ້ຳຫັ້ນບໍ? ອັນອະດີດກໍເປັນອະດີດໄປແລ້ວເນາະ. ທີ່ບອກວ່າພໍ່ມຶງເປັນທະຫານຜ່ານເສິກ ແຕ່ຫົວປອດມຶງຍັງຕ້ອງເອົາມາເຮັດວຽກຢູ່ປະເທດໄທ ມາເປັນແຮງງານຢູ່ປະເທດໄທ. ມຶງຄືໄດ້ມາເປັນລູກນ້ອງເຂົາຊັ້ນນະ. ທຸກມື້ນີ້ຂາຍຊາດຂາຍແຜ່ນດິນ. ເຮົາມາຄິດໃສ່ວ່າພໍ່ເຮົາກັບແມ່ເຮົາ ຍາດຕິພີ່ນ້ອງເຮົາ ດີຊົ່ວປານໃດກໍພໍ່ເຮົາແມ່ເຮົານະ. ແຜ່ນດິນລາວ ປະເທດລາວ ນາຍົກລັດຖະມົນຕີ ຫຼື ຜູ້ນຳ ດີຊົ່ວປານໃດກະເປັນຜູ້ປົກຄອງຂອງເຮົາ. ຖາມວ່າຂ້ອຍມາຢູ່ໄທດີບໍ່? ດີເນາະ ພີ່ນ້ອງຄົນໄທ ເຖົ້າແກ່ຄົນໄທ ສັ່ງສອນດີ ງານດີເນາະ ເງິນເດືອນດີ ມີເງິນສົ່ງກັບບ້ານ ເຮັດເຮືອນເຮັດຊານ ແຕ່ຂ້ອຍບໍ່ເຄີຍຂາຍຊາດບ້ານເມືອງເນາະ. ເລື່ອງບຸນຄຸນກະສ່ວນບຸນຄຸນອັນພໍ່ແມ່ນັ້ນ ແຕ່ມຶງຕອບແທນປະເທດຊາດນີ້ດ້ວຍການຂາຍຊາດຂາຍແຜ່ນດິນ ປົກປ້ອງຄົນທີ່ໂກງຊາດໂກງແຜ່ນດິນນີ້ແມ່ນບໍ່? ມຶງບອກວ່າກູຂາຍຊາດ ກູຂາຍຊາດ ກູໄດ້ອີ່ຫຍັງ? ກູຖາມກ່ອນ ຄວາມຄິດມຶງໄດ້ສ່ຳນີ້ບໍ່ ສະໝອງມຶງນີ້? ໂອ້ຍເນາະ. ການສຶກສາບໍ່ໄດ້ກ່ຽວກັບໂຮງຮຽນເດີຂຽວ ມັນເກີດຢູ່ກັບໂຕຄົນ ຄັນຄົນມັນຕັ້ງໃຈຮຽນເນາະ. ໂຮງຮຽນແບບໃດ ບໍ່ວ່າແຕ່ຊິຮຽນຢູ່ໃສເນາະ ຮຽນຢູ່ຕາມຮົ່ມມົງຮົ່ມໄມ້ ມັນກະເກັ່ງເດີ. ພາສາອັງກົງ ພາສາອັງກິດ ໄດ້ເບິດຄືກັນ. ຖ້າຄົນມັນຊິປຶກເນາະ ໄປຮຽນຢູ່ໂຮງຮຽນຫຼູຫຼາ ມັນກະປຶກຄືເກົ່າ ເພາະວ່າການຮຽນຮູ້ມັນບໍ່ໄດ້ກ່ຽວກັບໂຮງຮຽນ. ຮຽນຈົບມາກໍບໍ່ຈັກຂີ້ໝາຕາແຕກອີ່ຫຍັງຄືເກົ່າແຫຼະ ພວກຢູ່ໂຮງຮຽນຫຼູໆຫຼາໆ. ຄິດແດ່ ເຫັນບໍ່ນີ້ ເບິ່ງເຈົ້າເປັນຕົວຢ່າງ. ມຶງເຂົ້າໃຈບໍ່ວ່າລັດຖະບານນີ້ນະ ເຂົາປ່ອຍປະລະເລີຍ ເຂົາບໍ່ໄດ້ສົນໃຈ ຊິກິນຊິຢູ່ຈັ່ງໃດເນາະ ການສຶກສາຊິເປັນຈັ່ງໃດ ໂຮງຮຽນຊິເປັນຈັ່ງໃດ ເຂົາບໍ່ໄດ້ສົນໃຈເນາະ. ເຂົາສອນໃຫ້ພວກມຶງເນີ້ຍໂງ່ ເປັນທາດຂອງພວກເຂົາຢູ່ຈັ່ງຊັ້ນເນາະ. ໂກງກິນຊາດບ້ານເມືອງ ຂາຍຊັບສິນ ຂາຍຊັບພະຍາກອນທຳມະຊາດໃຫ້ກັບຕ່າງຊາດມາຍຶດຄອງ ມາຄອບຄອງ ມາສ້າງໂຮງຈັກໂຮງງານໃຫ້ຄົນຕ່າງຊາດມາເຮັດ ຄົນລາວຕ້ອງໜີອອກນອກປະເທດໄປຂາຍແຮງຢູ່ຕ່າງປະເທດ. ສະໝອງມຶງຄິດໄດ້ສ່ຳນັ້ນບໍ່ ບັກສັນດານ? ຄລິບນີ້ກໍຝາກໄປເຖິງບັກຍອດຊາຍເນາະ ທີ່ມັນກຽມເອກະສານເພື່ອຊິມາແຈ້ງຄວາມຂ້ອຍນະ. ເອກະສານມຶງແລ້ວລະບໍ່? ຜ່ານມາໜຶ່ງອາທິດແລ້ວເນາະ. ມຶງຢ່າຂົ່ມຂູ່ແຕ່ປະຊາຊົນເນາະ ຂົ່ມຂູ່ຄຸກຄາມປະຊາຊົນ. ມຶງເປັນຮອດເຈົ້າໜ້າທີ່ຕຳຫຼວດ ມຶງຄວນເປັນແບບຢ່າງທີ່ດີໃຫ້ກັບປະຊາຊົນເນາະ. ເຂົາເອີ້ນວ່າຕຳຫຼວດກະຈອກແບບນີ້. ມຶງເວົ້າໄດ້ ມຶງຕ້ອງເຮັດໄດ້ ມຶງຢ່າຂູ່ຢ່າງດຽວ. ມຶງແຈ້ງມາໂລດ. ຖ້າມຶງບໍ່ແຈ້ງຄວາມຈັບກູນີ້ ສະແດງວ່າມຶງກະຈອກແຮງລະໄດ໋ມຶງນີ້. ຄວາມຄິດມຶງນີ້ຍັງລ້າຫຼັງແຮງເນາະ. ປາບປາມຄົນທີ່ຄິດເຫັນຕ່າງ. ປະຊາຊົນເຂົາມີສິດເວົ້າ ມີສິດວ່າເນາະ. ປະເທດອື່ນ ປະເທດຄົນທີ່ເຂົາຈະເລີນເນາະ ປະຊາຊົນມີສິດປະຈານ ເພາະວ່າມັນເປັນສິດທິຂອງປະຊາຊົນ. ປະຊາຊົນໄດ້ຮັບຄວາມເດືອດຮ້ອນ ປະຊາຊົນໄດ້ຮັບອັນຕະລາຍ ປະຊາຊົນມີສິດເວົ້າເນາະ ມີສິດປະຈານລັດຖະບານ. ລັດຖະບານກໍຄວນແກ້ໄຂປັບປຸງ ບໍ່ແມ່ນມາຕໍ່ຕ້ານເນາະ. ຕໍ່ຕ້ານເພື່ອຫຍັງ? ມີຜົນປະໂຫຍດອີ່ຫຍັງ? ຄລິບນີ້ກໍ